ແມ່ນ. ເພິ່ນເຮັດເປັນແນວໃດເພິ່ນຄືປະ? ຂໍອະນຸຍາດຖາມໜ່ອຍເດີ. ເຈັບຫົວເຂົ່າໄປບໍ່ໄດ້ ເພິ່ນຖິ້ມ. ໂອ້ ແຄ່ເລື່ອງການເຈັບການເປັນແມ່ນບໍ່? ເອີ. ໂອ້ ໂດຍ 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 ເຈັບຫົວເຂົ່າໄປບໍ່ໄດ້ ເພິ່ນປະເຈົ້າ. ເອີ ເອົາກັນມາແຕ່ອາຍຸ 16 ປີ. 16 ປີ ກໍມີລູກນຳກັນຈັກຄົນແມ່? ມີລູກສອງຄົນ. ມີລູກສອງຄົນ ລູກໃຫຍ່ເບິດແລ້ວບໍ່? ໃຫຍ່ແລ້ວ. ໂອ້ ລູກໃຫຍ່ແລ້ວ. ໂອ້ ລູກນີ້ໃຫຍ່ແລ້ວ. ແລ້ວເພິ່ນເປັນຈັ່ງໃດ? ເພິ່ນມີຊູ້ບໍ່ ຫຼືວ່າຈັ່ງໃດ? ມີຜົວ? ເອີ ເພິ່ນມີຊູ້ໃໝ່. ໂອ້ ມີຊູ້. ເອີ. ມີກ່ອນທີ່ວ່າຊິເລີກກັນ? ເອີ ມີກ່ອນນີ້. ໂອ້ ມີກ່ອນເລີກກັບເຈົ້າ? ເອີ ເພິ່ນກໍເລີ່ມຊັງບາດນີ້. ໂອ້ ເພິ່ນມີຜູ້ສາວແລ້ວກໍເລີຍມາເຄຍເລີກກັບເຈົ້າບາດນີ້. ເອີ ມາເຄຍເລີກກັບຂ້ອຍບາດນີ້. ໂອ້ ເລີກຂາດກັນແລ້ວບໍ່? ເລີກຂາດກັນແລ້ວ. ແຕ່ດົນບໍ່? ບໍ່. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງໂຄນາດ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັບພໍ່ນ້ອງໂຄນາດອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ ເຕີມພະລັງທຸກຄັ້ງທີ່ນ້ອງໂຄນາດມາຖ່າຍຄລິບ. ກ່ອນອື່ນພໍ່ໂຄນາດກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ພໍ່ໂຄນາດນຳແດ່ເດີທຸກຄົນເອີຍເນາະ ເພື່ອໃຫ້ພໍ່ໂຄນາດໄດ້ມີກຳລັງແຮງໃຈທຳຄລິບຕໍ່ໄປອີກເນາະ. ໂດຍເປີດຄລິບອອກມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ທາງ FC ຂອງເຮົາກໍໄດ້ແນະນຳມາຫາອີກໜຶ່ງຄອບຄົວ ພໍ່ແມ່ພີ່ນ້ອງ. ຕອນນີ້ພໍ່ນ້ອງໂຄນາດເດີນທາງມາຮອດແລ້ວເປັນທີ່ລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ ກໍຊິເຂົ້າໄປໂອ້ໄປລົມ ຫຼືວ່າເຂົ້າໄປຖາມຊື່ສຽງເພິ່ນ ພໍ່ແມ່ພີ່ນ້ອງ ວ່າຄອບຄົວເພິ່ນເປັນມາຈັ່ງໃດ ພໍ່ແມ່ພີ່ນ້ອງ. ກໍທາງ FC ຂອງເຮົານີ້ໃຫ້ແນະນຳມາ ໃຫ້ມາສອບຖາມເລື່ອງລາວຂ່າວຄາວທີ່ເພິ່ນເປັນມາ ພໍ່ແມ່ພີ່ນ້ອງເອີຍເນາະ. ໂດຍໄປຕິດຕາມຮັບຊົມກັນພ້ອມໆກັນເລີຍ ພໍ່ແມ່ພີ່ນ້ອງ. ກໍຊິພາພີ່ພານ້ອງພາ FC ຂອງເຮົາເຂົ້າໄປຮັບຊົມຮັບຟັງກັນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ໂອເຄ ໂດຍ ສະບາຍດີ. ເອີ ສະບາຍດີ ສະບາຍດີແມ່ນ້ອຍ. ໂດຍ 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 ກ່ອນອື່ນກໍຊິຖາມຊື່ສຽງເນາະ. ຊື່ຈັ່ງໃດ? ຊື່ມຸນ. ຊື່ມຸນ. ອາຍຸຈັກປີແລ້ວ? 40 ປາຍແລ້ວ. 40 ປາຍ. ຈັ່ງໃດ ມີຄອບຄົວຫຼືຍັງ? ມີແລ້ວ. ມີແລ້ວ. ປັດຈຸບັນ? ປັດຈຸບັນນີ້ເພິ່ນປະເພິ່ນຖິ້ມໄປແລ້ວ. ເອົາ ເພິ່ນປະເພິ່ນຖິ້ມໄປແລ້ວ. ເພິ່ນປະເຈົ້າ? ແມ່ນ. ເພິ່ນເຮັດເປັນແນວໃດເພິ່ນຄືປະ? ຂໍອະນຸຍາດຖາມໜ່ອຍເດີ. ເຈັບຫົວເຂົ່າໄປບໍ່ໄດ້ ເພິ່ນຖິ້ມ. ໂອ້ ແຄ່ເລື່ອງການເຈັບການເປັນແມ່ນບໍ່? ເອີ. ໂອ້ ໂດຍ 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 ເຈັບຫົວເຂົ່າໄປບໍ່ໄດ້ ເພິ່ນປະເຈົ້າ. ເອີ ເອົາກັນມາແຕ່ອາຍຸ 16 ປີ. 16 ປີ ກໍມີລູກນຳກັນຈັກຄົນແມ່? ມີລູກສອງຄົນ. ມີລູກສອງຄົນ ລູກໃຫຍ່ເບິດແລ້ວບໍ່? ໃຫຍ່ແລ້ວ. ໂອ້ ລູກໃຫຍ່ແລ້ວ. ໂອ້ ລູກນີ້ໃຫຍ່ແລ້ວ. ແລ້ວເພິ່ນເປັນຈັ່ງໃດ? ເພິ່ນມີຊູ້ບໍ່ ຫຼືວ່າຈັ່ງໃດ? ມີຜົວ? ເອີ ເພິ່ນມີຊູ້ໃໝ່. ໂອ້ ມີຊູ້. ເອີ. ມີກ່ອນທີ່ວ່າຊິເລີກກັນ? ເອີ ມີກ່ອນນີ້. ໂອ້ ມີກ່ອນເລີກກັບເຈົ້າ? ເອີ ເພິ່ນກໍເລີ່ມຊັງບາດນີ້. ໂອ້ ເພິ່ນມີຜູ້ສາວແລ້ວກໍເລີຍມາເຄຍເລີກກັບເຈົ້າບາດນີ້. ເອີ ມາເຄຍເລີກກັບຂ້ອຍບາດນີ້. ໂອ້ ເລີກຂາດກັນແລ້ວບໍ່? ເລີກຂາດກັນແລ້ວ. ແຕ່ດົນບໍ່? ບໍ່ ຫວ່າງເດືອນ 5 ນີ້. ໂອ້ ກໍອັນນີ້ກໍເດືອນ 6 ເດືອນ 7 ກໍປະມານ 2 ເດືອນເນາະ. ໂດຍ ເປັນຈັ່ງໃດຄວາມຮູ້ສຶກຂອງສາວມົນທີ່ເພິ່ນເລີກລາໄປ? ເລົ່າໃຫ້ຟັງແດ່ ເປັນຈັ່ງໃດ? ແຄ້ນໃນໃຈ. ແຄ້ນໃນໃຈແຫຼະ ເຈັບໃຈແຫຼະ ນັ່ງໄຫ້ນອນໄຫ້ເບິດມື້ບໍ່ເປັນເລີຍ. ໂອ້ ໂດຍ ໄຮ່ນາຕາກ້າກໍບໍ່ມີຜູ້ເຮັດ. ບໍ່ມີຜູ້ເຮັດຕອນນີ້. ເອີ ບໍ່ມີ. ໂດຍ ໂດຍ ແຕ່ 15 ຮອດຈັກປີແລ້ວທີ່ແຕ່ງງານກັນມາ? ໂອ້ ເອົາແຕ່ອາຍຸ 16 ປີເນາະ. 16 ປີ ບາດນີ້ກໍ 40 ກວ່າ. ດຽວນີ້ 40 ກວ່າແລ້ວ. ເອີ ປະມານ 30 ກວ່າປີເນາະ. ເອີ ປະມານ ຈັ່ງຫຍັງກໍ 30 ປີຜ່ານມາເນາະ. ໂດຍ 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 ຕອນນີ້ກໍຢູ່ກັບໃຜຢູ່ເຮືອນ? ຢູ່ກັບແມ່ ແມ່ກໍໂຊ. ແມ່ກໍບໍ່ສະບາຍ. ເອີ. ໂດຍ ໂດຍ ຈັ່ງໃດເຈົ້ານະ ຫົວເຂົ່າຫົວແຂ້ງໄຄນີ້ບໍ່ດຽວນີ້? ບໍ່ໄດ້ໄຄເດ້ ຢາກຊຸບ ຢາກຊຸບໄປແລ້ວ ເພິ່ນຈັ່ງປະນະ. ໂອ້ ປວດຫົວເຂົ່າ ປວດຕະຫຼອດບໍ່? ປວດຕະຫຼອດເລີຍ. ບໍ່ໄດ້ໄປຫາມົດຫາໝໍທາງໃດບໍ່? ບໍ່ໄປ ບໍ່ໄດ້ມີເງິນ. ໂອ້ ບໍ່ໄດ້ໄປຫາໝໍກັນເລີຍ? ບໍ່. ວ່າຕັ້ງແຕ່ທີ່ວ່າປວດມານີ້ບໍ່ໄດ້ໄປເລີຍ? ບໍ່ໄດ້ໄປເລີຍ. ເອົ້າ ຄືຢູ່ໄດ້ເດ້ຊະ? ອົດເອົາແຫຼະ. ຫາກຍ່າງໄດ້ແມ່ນບໍ່? ຍ່າງໄດ້. ຢ້ານວ່າເຮົາເປັນມາຈັກປີແລ້ວ? ອັນຫົວເຂົ່ານີ້? ໂດຍ ໂດຍ. ໂອ້ຍ ມັນຈະເຂົ້າ 10 ປີແລ້ວເປັນມານີ້. ປວດຕະຫຼອດ? ປວດຕະຫຼອດ. ຍ່າງຍາກເນາະ? ເອີ ຍ່າງຍາກ. ເວລາຝົນຕົກນີ້ທັງປວດແຮງ. ເວລາຝົນຕົກນະ? ເອີ ປວດຫົວແຂ້ງຫົວເຂົ່າ. ເອີ. ໂດຍ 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 ໂດຍ. ບໍ່ໄດ້ມີບາດມີແຜວ່າຊັ້ນ? ບໍ່ ບໍ່ໄດ້ມີ ຫາກປວດຂຶ້ນມາຊື່ໆ. ປວດຊື່ ໆ. ໂດຍ ໂດຍ ໂດຍ. ປວດຂຶ້ນມາຊື່ໆເນາະ. ນີ້ ແບບຄວາມຮູ້ສຶກເລີກກັບແຟນມານີ້ກໍຮູ້ສຶກວ່າຊິເສຍໃຈຫຼາຍເນາະ. ເອີ ເສຍໃຈຫຼາຍ. ເປັນໃດ ຕອນນີ້ທຳໃຈໄດ້ແລ້ວບໍ່? ກໍໄດ້ ກໍບັດຄິດຂີ້ຮອດກໍຂີ້ຮອດຢູ່ແຫຼະ ເພິ່ນຖິ້ມໄປ. ໂອ້ ຫາຄິດຮອດຕະຫຼອດ. ເອີ ຄິດຮອດຕະຫຼອດ. ເປັນໃດ ໃຈຢາກໃຫ້ກັບມາຢູ່ບໍ່ນີ້ນະ? ເພິ່ນບໍ່ກັບດອກ ເຮົາທຸກ. ສົມມຸດວ່າກັບ ເພິ່ນ ສົມມຸດວ່າກັບມານີ້ຊະ ເພິ່ນກໍ ອາດຈະກັບມາກໍເອົາ. ເອົາຄືເກົ່າ. ໂອ້ ກໍຮັບໄດ້ຄືເກົ່າເນາະ. ຢ້ານວ່າແບບປະປ່ອຍເລີຍນະ ຖ້າເພິ່ນມາ ກັບມາຫາເຮົາກໍຮັບເພິ່ນຄືເກົ່າ. ຮັບເພິ່ນຄືເກົ່າ. ເພິ່ນຫາກບໍ່ກັບດອກ. ໂດຍ ໂດຍ ເພາະວ່າອັນນີ້ມັນເປັນຄູ່ຊີວິດຂອງເຮົາເນາະ. ເອີ ຄູ່ຊີວິດຂອງເຮົາທີ່ວ່າຕັ້ງແຕ່ເຮົາເກີດມາ. ແຕ່ຜົວເມຍບໍ່ໄດ້ຮ້າຍກັນເນາະ. ບໍ່ໄດ້ຮ້າຍກັນເລີຍບໍ່? ບໍ່ ບໍ່ໄດ້ຮ້າຍ ເພິ່ນຮຸບໄປເອງເພິ່ນ. ໂອ້ ເພິ່ນວ່າເພິ່ນມັກຜູ້ນັ້ນ ແລ້ວກໍຮຸບໄປເລີຍ. ເອີ ກໍ ທາງນີ້ກໍໃຫ້ເກືອຂີ້ດິນໄປ ເພິ່ນກໍບໍ່ຄືນ. ໂອ້ ກໍເຫດຜົນກໍຊ່ຳນີ້ເນາະ. ກໍບໍ່ໄດ້ຜິດ ບໍ່ໄດ້ເລວຖຽງກັນບໍ່? ບໍ່ ບໍ່ໄດ້ຖຽງກັນ. ຄ່າລອງສິນສອດເດ້ ສົມມຸດເພິ່ນມາເສຍແລ້ວບໍ່? ເສຍແລ້ວ ເຖົ້າແກ່ເພິ່ນໄໝໃຫ້ 10 ລ້ານ. ໂອ້ ງົວໂຕໜຶ່ງ. 10 ລ້ານກີບ. ເອີ ງົວໂຕໜຶ່ງ. ເອີ ເອົາມາເສຍແລ້ວ. ເສຍແລ້ວ. ເງິນຜູ້ສາວຊ້ຳເສຍໃຫ້ກະ. ເດີ ເງິນຜູ້ສາວມາເສຍໃຫ້. ເອີ ເງິນຜູ້ສາວເສຍໃຫ້. ໂດຍ ໂດຍ. ຜູ້ບ່າວມີແຕ່ງົວຢ່າງດຽວ. ຜູ້ບ່າວງົວຢ່າງດຽວ. ເອີ. ຄືວ່າແຫຼະເນາະ ເພິ່ນ ເອີ ເພິ່ນໄດ້ເມຍຮັ່ງເດ້. ໃຈເພິ່ນເນາະ. ເອີ. ໃຈເພິ່ນ ເຮົາກໍເວົ້າບໍ່ໄດ້ເນາະ. ເພິ່ນໄດ້ເມຍຮັ່ງ. ເພິ່ນເອົາໄມ້ເພິ່ນມາໄວ້ ເພິ່ນກໍເງິນຜູ້ສາວໄວ້ກະ. ເອີ ເງິນຜູ້ສາວເພິ່ນ ເອີ ມາເສຍ. ເອີ. ມາຊ່ອຍໄວ້. ເອີ. ໂອ້ ປະເມຍກໍເງິນຜູ້ສາວເສຍໃຫ້. ໂດຍ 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 ໂດຍ. ກໍຕອນນີ້ກໍທາງສາວມູນນີ້ກໍເປັນຈັ່ງໃດ ໄຮ່ນາຕາກ້າໄດ້ເຮັດບໍ່ປີນີ້? ບໍ່ໄດ້ເຮັດແຫຼະ ປະໃຫ້ຄົນເຮັດເລີຍ. ໂອ້ ປະໃຫ້ຄົນເຮັດ. ເອີ. ເອົາເພິ່ນຈັກສອບ? ເອົາ 15 ສອບ. 15 ສອບ ເບິດທົ່ງນີ້ບໍ່? ເອີ. ຍັງໄດ້ຊິກຸ້ມກິນບໍ່ 15 ສອບ? ບໍ່ກຸ້ມແຫຼະ. ບໍ່ກຸ້ມ. ເອີ. ບໍ່ກຸ້ມເຮັດແລ້ວ ໂຕບໍ່ມີບາດນີ້. ແມ່ນ ບໍ່ມີຜູ້ພາເຮັດ. ເອີ ແມ່ນ ບໍ່ມີຜູ້ພາເຮັດ. ແມ່ນຢູ່ ແມ່ນຢູ່ ບໍ່ມີຜູ້ພາເຮັດພາສ້າງເນາະ. ເອີ ລົດໄຖກໍຕາຍ. ຂາດຫົວໜ້າຄອບຄົວໄປນະ ຄືວ່າຢາກລຳບາກແມ່ນບໍ່? ເອີ ມີແຕ່ຜູ້ຍິງ. ແມ່ກໍເປັນ ແມ່ກໍປ່ວຍເຖົ້າໆ ນອນຢູ່ນຳຕຽງ. ໂອ້ ແມ່ກໍເປັນເຖົ້າ. ເອີ ແລ້ວມີພະຍາດປະຈຳໂຕ. ເອີ. ໂອ້ ໄປຫາແຕ່ໝໍແມ່ກໍ. ໂອ້ ໂດຍ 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 ໂດຍ. ໄປຈັ່ງໃດສາວມູນ ຈິດໃຈຕອນນີ້ຢາກເປີດຫົວໃຈແບບມຸມມອງແບບກວ້າງໆບໍ່? ເອີ. ຢາກເປີດຢູ່. ເປີດເນາະ. ເອີ ຖ້າມີໜຸ່ມແບບໃຫຍ່ ຫຼືວ່າເປັນໜຸ່ມພໍ່ຮ້າງພໍ່ໝ້າຍທາງປະເທດໃດກໍແລ້ວແຕ່ເນາະ. ເອີ. ກໍຊິຮັບເພິ່ນໄດ້ຢູ່ບໍ່? ຮັບໄດ້. ຖ້າເພິ່ນມາຮັກມາຊອບຫັ້ນນະ. ຖ້າມີຜູ້ມັກຮັບໄດ້ເບິດ. ໂອ້ ໂດຍ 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 ໂດຍ. ອັນນີ້ຄືເລື່ອງຄວາມສິນສອດມາຫຍັງນີ້ກໍຮຽບຮ້ອຍໝົດແລ້ວເນາະ? ຮຽບຮ້ອຍໝົດແລ້ວ. ຮຽບຮ້ອຍໝົດແລ້ວ ບໍ່ມີແນວຂ້ອງແນວຄາເນາະ. ຖ້າສົມມຸດມີທາງໜຸ່ມໄທຢາກເອົາໄປຢູ່ໄປສ້າງຢູ່ພຸ້ນເດ້ ສາວມູນຊິກະຊິໄປນຳເພິ່ນໄດ້ຢູ່ບໍ່? ໄດ້. ໂອ້ ໄປໄດ້. ໄປໄດ້. ເອົ້າ ແມ່ເດ້ຊະ ຢູ່ກັບໃຜແມ່? ໂອ້ ປະ. ປະ ປະໄວ້. ໂດຍ ໂດຍ. ຕອນນີ້ເຈົ້າກໍກຳລັງຢາກສ້າງຢາກສາວ່າຊັ້ນຊະເນາະ. ເອີ ກຳລັງດີ້ນລົນຫາຄວາມມາໃສ່ຄອບຄົວ. ໂດຍ ໂດຍ. ແຕ່ລະມື້ໄປຫາເງິນຫຍັງສາວມູນ ແຕ່ລະມື້ອະ? ບໍ່ໄດ້ຫາຫຍັງ ໄປບໍ່ໄດ້. ບໍ່ໄດ້ຫາຫຍັງ ໄປບໍ່ໄດ້. ເອີ. ໂອ້ ຖ້າມີຄົນມາຊອບແລ້ວຊິປົວລັກ ປົວຫົວເຂົ່າໃຫ້ດີ. ເອີ ໃຫ້ເຊົາກ່ອນ ປົວຫົວເຂົ່າໃຫ້ດີ ໃຫ້ເຊົາກ່ອນຈະໄປນຳ. ຈະໄປເນາະ. ຊິບໍ່ຂັດຂ້ອງເລີຍເນາະ. ເອີ ລູກເຕົ້າກໍໃຫຍ່ເບິດແລ້ວແມ່ນບໍ່? ໃຫຍ່ເບິດແລ້ວ. ໂດຍ ໂດຍ ໂດຍ. ຕອນນີ້ອາຍຸປະມານ 45 ໄດ້ບໍ່? 45. ເອີ ໄດ້ຮອດຢູ່ 45. ປະມານ 45 ເນາະ. ເອີ. ໂດຍ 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 ໂດຍ. ກໍເປັນຄົນໃນໝູ່ບ້ານນີ້ ບ້ານໂຄກເນາະ. ເອີ. ໂດຍ ໂດຍ. ຄືວ່າແມ່ຮ້າງລູກສອງ ພໍ່ແມ່ພີ່ນ້ອງເອີຍເນາະ. ແມ່ຮ້າງລູກສອງກໍເລີກລາກັນກັບຜົວຖິ້ມວ່າຊັ້ນຊະເນາະ. ຖິ້ມບໍ່ມີສາເຫດແມ່ນບໍ່? ຖິ້ມບໍ່ມີສາເຫດຫຍັງເລີຍ. ສາເຫດກໍທາງຜົວນີ້ກໍຢາກມີເມຍໃໝ່. ໃຫ້ແລ້ວເຈົ້າກໍເນາະ. ໃຫ້ຈົນເກືອກຂີ້ດິນເພິ່ນກໍບໍ່ຄືນ. ເພິ່ນເຫັນຢູ່ບໍ່ຕອນເຈົ້າເກືອກດິນ? ກໍເຫັນ ເພິ່ນກໍ ຢູ່ກາງເດີ່ນນີ້ເດ້ ຢູ່ກາງເດີ່ນນີ້ແຫຼະ ເພິ່ນກໍໄປເລີຍ ຖິ້ມຫຼັງໃສ່ໄປເລີຍ. ເນາະ. ສະແດງຄວາມເສຍໃຈນຳນະ ເສຍໃຈນຳຫຼາຍໆ ເພາະວ່ານີ້ກໍບໍ່ຮູ້ວ່າຊິຊ່ອຍແບບໃດນະ ມີແຕ່ຊ່ອຍເປີດໃຈເທົ່ານັ້ນເນາະ. ສົມມຸດເປີດໃຈກໍຄ່ອຍຖ່າຍຄລິບ ຫຼືວ່າອອກທາງໂຊຊຽວໃຫ້ສັງຄົມເຮົາໄດ້ເຫັນໄດ້ຮູ້ເນາະ. ໂດຍວ່າຊີວິດຂອງຜົວຖິ້ມມັນເປັນຈັ່ງໃດເນາະ. ກະຢູ່ກັນມາກະເຄີຍຮ້າຍເຄີຍຄຽດຢູ່ບໍ່? ຮ້າຍຢູ່ ຮ້າຍເດັກນ້ອຍແລ້ວ ເພິ່ນຫາກບໍ່ໄດ້ໄປ. ເປັນປົກກະຕິເນາະ. ຮ້າຍເປັນປົກກະຕິແບບຜົວເມຍເຮົາທົ່ວໄປແມ່ນບໍ່? ເວົ້າກັນເດັກນ້ອຍແຫຼະ. ໂອ້ ຄາວດຽວກໍປາກກັນ. ໂດຍ ແຕ່ນີ້ຊຸດທີ່ມາຮຸນແຮງນີ້ບໍ່ໄດ້ຮ້າຍກັນເລີຍ? ບໍ່ໄດ້ຮ້າຍກັນເລີຍ ເພິ່ນກໍບອກວ່າ ຂ້ອຍຢູ່ນຳເຈົ້າບໍ່ໄດ້. ໂອ້ ຢູ່ນອນນຳເຈົ້າອອກຮ້ອນອອກລົນ ເພິ່ນນະ. ເພິ່ນວ່ານະ. ເພິ່ນກໍຂຶ້ນໄປກໍເອົາເຖົ້າແກ່ມາກໍເກັບເຄື່ອງເກັບຂອງໄປເລີຍ. ທີ່ຜ່ານມາໄດ້ ເພິ່ນບໍ່ໄດ້ອອກຮ້ອນອອກລົນບໍ່ ທີ່ຢູ່ມາ 30 ປີ? ບໍ່ໄດ້ອອກຮ້ອນ. ໂອ້ ຫາກໍມາອອກຮ້ອນປີນີ້. ຫາກໍມາອອກຮ້ອນປີນີ້. ເພິ່ນກໍເວົ້າວ່າອອກຮ້ອນອອກລົນເລີຍເນາະ. ເພິ່ນກໍວ່າຢູ່ນຳບໍ່ໄດ້ ອອກຮ້ອນອອກລົນ ເພິ່ນວ່າ. ໂອ້ ປ່ອຍໄປບາດນີ້. ປ່ອຍໄປເລີຍ. ປ່ອຍກໍຄືວ່າແຫຼະ ໃຈເຈົ້າກໍຍັງຄົນບໍ່ໄດ້ຮ້າຍກັນເນາະ ຄືວ່າເນາະ. ຄົນບໍ່ໄດ້ຮ້າຍກັນ ກໍຄິດຮອດກັນຢູ່. ຊ່ຳນີ້ບໍ່ ເພິ່ນເວົ້າເລີກລາກັບເຈົ້າ ເວົ້າຊ່ຳນີ້? ເວົ້າຊ່ຳນີ້ແຫຼະ. ໂອ້ ໂດຍ ວ່າຢູ່ບໍ່ໄດ້ຊື່ໆ. ຢູ່ບໍ່ໄດ້ຊື່. ເຈົ້າ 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 ຖ້າມີທັງໜຸ່ມໆ ເພິ່ນ ທັງເພິ່ນກໍມີລູກນຳ ຖ້າເພິ່ນມາຮັກມາຊອບກໍຊິຮັບເພິ່ນໄດ້ຢູ່ບໍ່? ສົມມຸດ ຮັບໄດ້ຢູ່. ຕ່າງຄົນຕ່າງມີລູກເດ້ ເນາະ. ຖ້າເພິ່ນເປັນພໍ່ຮ້າງພໍ່ໝ້າຍອະໄລປະມານນີ້ ຖ້າເພິ່ນເອົາໄປຢູ່ນຳກໍໄປເນາະ. ໄປ ໄປ. ໂອ້ ເຄີຍໄປເມືອງໄທຢູ່ບໍ່? ບໍ່ ບໍ່ເຄີຍເທື່ອ. ບໍ່ເຄີຍຈັກເທື່ອ. ໃນຊີວິດຄັ້ງໜຶ່ງກໍບໍ່ເຄີຍໄປ? ບໍ່ ບໍ່ໄດ້ໄປຈັກເທື່ອ. ຢາກລອງໄປຢູ່ບໍ່? ຢາກລອງໄປຢູ່. ຫຼືວ່າເປັນໄດເດ້? ເປັນໄປໄດ້ເມືອງໄທຫວາ? ສົດໃສຂຶ້ນເຈົ້າ. ບໍ່ເຄີຍເຫັນເມືອງໄທຈັກເທື່ອ. ໂດຍ ກັບມາຮອດນີ້ເຮົາກໍຊິບໍ່ຖາມຫຼາຍເນາະ. ເຮົາກໍຊິໄວ້ຖາມໄດ້ຊ່ຳນີ້ເນາະ. ກໍຊິຄ່ອຍເຈີກັນໃນຮອບໜ້າເນາະ ສາວມົນເນາະ. ໂດຍ ຖ້າພໍ່ແມ່ພີ່ນ້ອງທ່ານໃດ ທາງ FC ຂອງເຮົາໄດ້ເຫັນໄດ້ຊົມເນາະ ອັນນີ້ກໍຖືວ່າສາວໂສດ ພໍ່ແມ່ພີ່ນ້ອງ ຫຼືວ່າສາວແມ່ຮ້າງເນາະ. ເປີດໃຈສາວແມ່ຮ້າງລູກສອງ ພໍ່ແມ່ພີ່ນ້ອງ ວ່າຊັ້ນຊະເນາະ. ໂດຍ ຕອນນີ້ກໍເປີດໃຈ 100% ແມ່ນບໍ່? ເປີດໃຈ 100%. ຢ່າບອກນະວ່າພໍເຂົາມາຫາແລ້ວນີ້ ຂັດອັນນັ້ນອັນນີ້ ຂອງອັນນັ້ນອັນນີ້ ບໍ່ຂອງບໍ່? ບໍ່ຂອງແລ້ວເນາະ. ບໍ່ຂອງ. ຢ້ານວ່າຂອງ ໂອ້ຍ ພີ່ນ້ອງເອີຍ. ໂອເຄ ໂອເຄ ຊັ້ນກໍຊິຈົບໄວ້ຊ່ຳນີ້ກ່ອນເນາະ. ຄ່ອຍເຈີກັນໃນຮອບໜ້າເນາະ ເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີ. ມີເງິນຢູ່ 20,000 ກີບ ສາວມົນນະ ເອົາໃຫ້ເຈົ້າ ເອົາໄວ້ຊື້ຂະໜົມ ຈ້າ. ໂອເຄ ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ໂອ້ລົມ ໂອເຄ ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ໂອ້ລົມກັບສາວມົນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ທາງນີ້ເພິ່ນກະກຳລັງທຳຈິດທຳໃຈຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ຜົວເພິ່ນເລີກລາກັນໄປ ຫຼືວ່າຜົວມີເມຍນ້ອຍ ວ່າຊັ້ນ ພໍ່ແມ່ພີ່ນ້ອງເອີຍ ທາງນ້ອງເພິ່ນນີ້ກະ ໂອ້ ທຳໃຈໄປຫຼາຍເຕີບ ພໍ່ແມ່ພີ່ນ້ອງເອີຍ ນອນກິ້ງເກືອກຕາມຂີ້ດິນຂີ້ຫຍ້າເນາະ ກະໜ້າສົງສານເຫັນດູຄອບຄົວເພິ່ນຢູ່ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈຢາກຈະຊ່ອຍເຫຼືອທາງຄອບຄົວຂອງສາວມົນເພິ່ນ ຫຼືວ່າຢາກຈະອຸປະຖຳຄ້ຳຊູ ພໍ່ແມ່ພີ່ນ້ອງເອີຍ ທາງຄອບຄົວຂອງເພິ່ນນີ້ກະທຸກຍາກກັນພໍສົມຄວນຢູ່ ພໍ່ແມ່ພີ່ນ້ອງເອີຍ ເຮືອນກະຫຼັງບໍ່ໃຫຍ່ ພໍ່ແມ່ພີ່ນ້ອງເອີຍ ກະໄດ້ຖ່າຍທຳບັນຍາກາດໃຫ້ທັງພີ່ທັງນ້ອງເຮົາໄດ້ເບິ່ງໄດ້ຊົມກັນເນາະ. ໂດຍ ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ຢາກຈະຊ່ວຍເຫຼືອອຸປະຖຳຄ້ຳຊູແລ້ວເນາະ ກໍຕິດຕໍ່ມາທາງຊ່ອງພໍ່ນ້ອງໂຄນາໄດ້ເລີຍ ພໍ່ແມ່ພີ່ນ້ອງເອີຍ ກໍຍິນດີທີ່ຈະເປັນສະພານບຸນ ຫຼືວ່າສະພານຮັກໃຫ້ກໍໄດ້ ພໍ່ແມ່ພີ່ນ້ອງ. ທາງນ້ອງເພິ່ນກໍບໍ່ມີຜົວແລ້ວ ພໍ່ແມ່ພີ່ນ້ອງເນາະ. ໂດຍ ຖ້າທາງ FC ຂອງເຮົາສົນອົກສົນໃຈ ພໍ່ແມ່ພີ່ນ້ອງເອີຍ ຢາກຈະທຳເຂົ້າຝາບ້ານຝາເຮືອນໃຫ້ທາງນ້ອງເພິ່ນ ພໍ່ແມ່ພີ່ນ້ອງກໍຕິດຕໍ່ມາໄດ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ຄອບຄົວຂອງເພິ່ນນີ້ກໍທຸກຍາກພໍສົມຄວນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຝາກທາງ FC ຂອງເຮົາແດ່ ພໍ່ແມ່ພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ແດ່ເດີ ທາງ FC ເນາະ. ໂດຍ ກໍສຳລັບຄລິບນີ້ເນາະ ພໍ່ຄູນນາກໍຊິຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຄລິບໜ້າເດີ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ກ່າວຄຳວ່າສະບາຍດີ ສະບາຍດີ.